ສະບາຍດີເນາະ, ມື້ນີ້ກໍຈະມາສອນລົງວິນໂດ 10 ບໍ່ແມ່ນ ລົງ ມາແນະນຳການລົງວິນໂດ 10 ຊຶ່ງເຮົາຈະລົງນີ້ມັນຈະລົງຜ່ານ USB. ແຕ່ກ່ອນທີ່ວ່າຄອມທີ່ເຄີຍໃຊ້ ຄອມເປັນຂອງເວີຊັນວິນໂດ 7 ທີ່ອັບເດດມາເປັນວິນໂດ 10 ເພາະສະນັ້ນເຮົາໄປຕິດຕັ້ງໄວ້ເລີຍ. ເຮົາຈະລົງວິນໂດ ເຮົາຕ້ອງເບີນວິນໂດ ເບີນວິນໂດໃສ່ USB ກ່ອນ. ເຮົາສຽບ USB ເຂົ້າໄປເລີຍເນາະ, ສຽບ USB ເຂົ້າໄປ. ເຮົາໄປຫາໄຟລ໌ທີ່ເຮົາ ເດ້ USB ຂຶ້ນມາແລ້ວ. ເຮົາຕ້ອງທຳການຟໍແມັດໄຟລ໌ ແມ່ນ ຟໍແມັດ USB ກ່ອນ ເພື່ອບໍ່ໃຫ້ຂໍ້ມູນທີ່ມັນຍັງຢູ່ໃນ USB ຖ້າວ່າເຮົາຈະລົບຊື່ໆ ມັນຈະບໍ່ອອກ. ເຮົາຕ້ອງຟໍແມັດ ແປວ່າລ້າງອອກເລີຍ. ຈັ່ງນີ້ເນາະ ເຫັນຢູ່ ຕ້ອງຟໍແມັດມັນກ່ອນ. ສະຕາດເລີຍນະ ຖ້າແປັບໜຶ່ງ. ຫຼັງຈາກທີ່ວ່າເຮົາຟໍແມັດແລ້ວ ເຮົາເຂົ້າໄປຫາໂປຣແກຣມທີ່ວ່າຈະເບີນໃສ່ ເບີນ ໂປຣແກຣມທີ່ເຮົາຈະເບີນໃສ່ ນີ້ຄືຟໍແມັດຮຽບຮ້ອຍ. ຫາໂປຣແກຣມທີ່ເຮົາຈະເບີນໃສ່ ໂປຣແກຣມ ແດ່ ອັນນີ້ຈະໃສ່ ບາງຄົນກໍໃສ່ ISO ບາງຄົນກໍໃສ່ WinRAR ແຕ່ວ່າຂ້າພະເຈົ້າຈະໃສ່ເປັນ Rufus ເອົາເນາະ Rufus ໃສ່ເປັນ Rufus ເອົາ ເພາະວ່າມັນໃຊ້ງານງ່າຍແດ່ Rufus. ກໍເບິ່ງຄລິກເຂົ້າໄປເລີຍເນາະ. ໂອເຄ Rufus ມັນໃຊ້ງານງ່າຍ. ນີ້ເປັນ FAT32. ນີ້ຖາມວ່າເຮົາຈະລົງພຽງເຄື່ອງດຽວຫຼືບໍ່? ໄຟລ໌ຊິສເຕັມ ຖ້າເຮົາໃສ່ FAT32 ມັນຈະລົງ ສາມາດລົງໄດ້ເທື່ອດຽວ. ຄັນໃສ່ NTFS ເຮົາສາມາດເອົາໄປລົງເຄື່ອງອື່ນກໍໄດ້. ເຮົາບູດໃນເຄື່ອງດຽວ. ເຮົາເຂົ້າມາທີ່ໄຟລ໌ວິນໂດເລີຍ, ເຂົ້າມາທີ່ແຜ່ນ ISO image ເຂົ້າແຜ່ນ ກາແຜ່ນ CD ເຫັນບໍ່? ຫຼັງຈາກເຂົ້າມາແລ້ວ ນີ້ ເຂົ້າມາຫາໄຟລ໌ຂໍ້ມູນເນາະ, ໄຟລ໌ວິນໂດທີ່ເຮົາປະໄວ້. ນີ້ ວິນໂດ ເຮົາຈະລົງວິນໂດ 10 10 Pro ອັງກິດ. ເຫັນແລ້ວ 10 Pro ອັງກິດ. ໂອເພິນ ຫຼັງຈາກແລ້ວໂອເພິນເລີຍ. ໂອເຄ ໄຟລ໌ວິນໂດ 10 ເນາະ, ມັນຈະມີ ຂອງຂ້າພະເຈົ້າຈະມີວິນໂດ 7 Pro ວິນໂດ 8.1 ວິນໂດ 10 ໄທ ວິນໂດ 10 ອັງກິດ, ແຕ່ວ່າເຮົາຈະມາລົງວິນໂດ 10 ອັງກິດນັ້ນ. ເອົາ ກໍຫຼັງຈາກໄດ້ໂອເພິນເດີ ທຳການສະຕາດ ກົດສະຕາດເດີ. ມັນຈະຖາມວ່າ ທ່ານຕ້ອງການຢືນຢັນໃນການເບີນວິນໂດ ຄວາມໝາຍວ່າຫຍັງເນາະ? ເຮົາຕ້ອງການ ກໍກົດໂອເຄ. ມັນລໍຖ້າປະມານນິດໜຶ່ງ ປະມານ 3 ນາທີ. ເພາະວ່າວິນໂດ 10 ມັນຈະອັບເດດໃຫ້ເຮົາຕະຫຼອດເວລາເລີຍ. ເຮົາເປີດການອັບເດດ ມັນຈະອັບເດດໃຫ້ເຮົາຕະຫຼອດເວລາ. ບໍ່ວ່າຈະເປັນໂປຣແກຣມ ຫຼືວ່າອັບເດດຂໍ້ມູນໄດເວີ ມັນຈະແຈ້ງເຕືອນໃຫ້ເຮົາຕະຫຼອດ ທຸກເວລາທີ່ເຮົາເຊື່ອມເນັດ. ຖ້າວ່າມີການອັບເດດໃໝ່ໆ ວິນໂດ 10 ຈະແຈ້ງເຕືອນໃຫ້ເຮົາອັບເດດຕະຫຼອດ. ຖ້າເຮົາບໍ່ຢາກອັບເດດກໍຄລິກຖິ້ມ ບໍ່ເປັນຫຍັງ ຫຼືວ່າຢາກເຂົ້າໄປອັບເດດຕາມທີ່ເຂົາບອກກໍໄດ້. ໃນການຫຼິ້ນວິນໂດ 10 ນີ້ເນາະ ກໍບໍ່ໄດ້ຫຍຸ້ງຍາກປານໃດ, ແຕ່ສຳລັບຂ້າພະເຈົ້າກໍພໍເຂົ້າໃຈຢູ່. ສຳລັບວິນໂດ 10 7 ນີ້ກໍໂອເຄຢູ່, ແຕ່ວ່າເຮົາກໍຫຼິ້ນ ຈະຕັດວິດີໂອໄປຂັ້ນຕອນທີ່ວ່າຕິດຕັ້ງເບີນ. ປີດວິນໂດແລ້ວເນາະ. ໂອເຄ ຫຼັງຈາກທີ່ວ່າເຮົາເປີດວິນໂດສຳເລັດແລ້ວ ໃຊ້ເວລາປະມານ 5 ນາທີເນາະ ຈະຊຸບ USB ເຂົ້າໄປແລ້ວ ເຂົ້າໄປຄອມທີ່ເຮົາຈະບູດ. ຈາກສຸດແລ້ວກໍປິດເຄື່ອງ ປິດເຄື່ອງ ກົດສະຕາດເນາະ ຣີສະຕາດ ແມ່ນບໍ່? ກົດຣີສະຕາດ ນີ້ເປັນວິນໂດ 7 Professional ຈະລົງວິນໂດ 10 ສະຕາດ ໂອເຄ ສະຕາດ ຫຼັງຈາກທີ່ສະຕາດແລ້ວ ກົດ 10 ຄ້າງໄວ້ເດີ ກົດ 10 ຄ້າງໄວ້ຈົນເຄື່ອງດັບ ກົດ 10 ປະມານແປັບໜຶ່ງ. ກົດ F2 ໂອເຄ ມາທີ່ໜ້າບູດ ເລືອກຊື່ USB ກັນເນາະ USB System Data ແລ້ວກົດ F4 F4 ຄືເຊບ ເຊບ Exit ກົດ Enter ຄ້າງໄວ້ ເພື່ອລັນໃຫ້ມັນເຂົ້າໜ້າຖັດໄປ. ໂອເຄ ເຂົ້າໜ້າແລ້ວ ບູດຜ່ານແລະຮອດແລ້ວເນາະ ຍັງມີແຕ່ຂັ້ນຕອນທີ່ວ່າ ຂັ້ນຕອນນັ້ນຄືເລືອກພາສາ ຂັ້ນຕອນຕໍ່ໄປເລືອກພາສາ ຫຼັງຈາກເລືອກພາສາແລ້ວ ນີ້ ມັນຈະແມ່ນໃຫ້ເລືອກພາສາເນາະ ເຫັນບໍ່? ຈະມີຫຼາຍພາສາທີ່ໃຫ້ເລືອກ ແຕ່ວ່າໂດຍສະເພາະນີ້ມັນມີພາສາໄທ ເຂດ ໂອເຄ ໃຊ້ພາສາອັງກິດ ກົດໄປເລີຍ Next ກົດ Next ໄປ Next ມາຮອດອັນນີ້ ຖ້າວ່າບາງຄົນກະດີ ຫຼືວ່າຢາກຣີເຟຣຊ ຄົນຢາກລົງໃໝ່ ຣີເຟຣຊກະໄດ້ ຣີເຟຣຊ ກົດມາທີ່ຣີເຟຣຊ ກົດມາທີ່ນີ້ ຖ້າວ່າຢາກລົງໃໝ່ ກົດ Install Now ໄປເລີຍ. Install Now ລໍຖ້າແປັບໜຶ່ງ Install Now ແລ້ວ ກໍມາກົດອ່ານ ມາຮອດນີ້ ເຮົາຖາມວ່າ ໜ້າວິນໂດມັນກະເປັນວິນໂດແທ້ບໍ່? ຖ້າວ່າບໍ່ແມ່ນວິນໂດແທ້ ຖ້າວ່າເຮົາເປັນວິນໂດທີ່ວ່າເຮົາໂຫຼດມາຈາກເນັດ ເຮົາບໍ່ມີຄີນະ ເຮົາກໍບໍ່ກົດ ກົດ Next ໄປບໍ່ໄດ້. ຖ້າເຮົາມີລະຫັດ ຫຼືວ່າຄີ 25 ຕົວນີ້ ຄື 1 5 10 25 ຕົວ ຖ້າເຮົາບໍ່ມີ ເຮົາກໍບໍ່ກົດ ເຮົາກໍບໍ່ໃສ່ ເຮົາມາອ່ານ I don't have product key ກົດ I don't have product key ວ່າຂ້ອຍບໍ່ມີແຄັກ. ນີ້ມາຮອດຂັ້ນຕອນນີ້ ມາເລືອກເອົາ ແລະ ເລືອກ ມັນຈະມີໃຫ້ເຮົາເລືອກ ຄື Windows 10 Pro Windows 10 Home 64 ບິດ Home N 64 ບິດ Home Single Language 64 ບິດ. ເຮົາຈະມາເລືອກ ໃນວ່າມື້ນີ້ຈະມາສອນເລືອກ ບໍ່ແມ່ນ ຈະມາສອນລົງ Windows 10 Professional ເນາະ. ໂອເຄ 64 ບິດ ກົດ ແລ້ວກົດ Next ໄປເລີຍ. 10 Pro 64 ບິດ ກົດ Next ໄປເລີຍ. ລໍຖ້າ ຄອມກາກແດ່ ການລໍຖ້າເນາະ. ແມ່ນປະຕິສານ ມັນຈະຖາມໃນຂັ້ນຕອນນີ້ ມັນຈະໃຫ້ເຮົາອ່ານຄຳນຳຂອງມັນໄດ້ເນາະ ອ່ານ ເອີ້ນຄວາມໝາຍ ຫຼືວ່າຂໍ້ສຳຄັນ ຂໍ້ປະຕິບັດມັນ ເຮົາຍອມຮັບ ກົດຕິກຍອມຮັບໄປເລີຍ. ນີ້ມາຂັ້ນຕອນນີ້ ມີສອງຂັ້ນຕອນນີ້ ຕອນນີ້ ຖ້າວ່າເຮົາກົດຕົວເທິງ ມັນຈະປ່ຽນເປັນ ກົດ ເຮົາຕິກຕົວເທິງ ຕົວເທິງນີ້ແມ່ນອັບເດດວິນໂດ ທີ່ວ່າເຮົາບໍ່ໄດ້ລົງໃໝ່ ເຮົາບໍ່ຢາກລົງ ຄືວ່າເຮົາເຂົ້າໄປເຮົາອັບເດດວິນໂດ ຂໍ້ມູນທີ່ເຮົາ ໂປຣແກຣມທີ່ເຮົາລົງ ຂໍ້ມູນທີ່ເຮົາລົງຈະບໍ່ເສຍ. ໃນມື້ນີ້ເຮົາມາ ລົງ Windows 10 ເຮົາມາລົງ Windows ເຮົາລົງໃໝ່ ເຮົາກັອບຂໍ້ມູນໄວ້ແລ້ວ ເຮົາລ້າງຖິ້ມເລີຍ. ເຮົາກົດ Custom Install Windows Online Advanced ມາຮອດໜ້ານີ້ຄືໜ້າແບ່ງ partition ເນາະ ແບ່ງ partition ໃນຄອມຂອງເຈົ້າຈະມີ drive C ກັບ drive D. ຖ້າວ່າຄົນຢາກເພີ່ມ ເຂົ້າມາກົດນີ້ Refresh Refresh ຫາຊ່ອງ. ບາງຄົນ ບາງທ່ານນີ້ກໍສາມາດແບ່ງຈາກນີ້ເລີຍກໍໄດ້ ບາງທ່ານບໍ່ຢາກແບ່ງຈາກນີ້ ເຮົາກໍມີແຕ່ format ຂໍ້ມູນກັບ format ໃນການ format ນີ້ເນາະ ເຮົາຕ້ອງ format ຊ່ອງທີ່ໜ້ອຍທີ່ສຸດ ເພາະວ່າຂໍ້ມູນເຮົາມັນຢູ່ຊ່ອງ D ເຮົາຕ້ອງ format ຊ່ອງທີ່ໜ້ອຍ. ແລ້ວຖ້າເຮົາຢາກແບ່ງ ເຮົາກໍສາມາດແບ່ງອອກໄປກໍໄດ້ເນາະ ຫຼືວ່າຈະໄປແບ່ງໃນຕົວເຄື່ອງກໍໄດ້. ໃນການແບ່ງ partition ກໍຄື ຖ້າເຮົາຢາກໄດ້ເທົ່າໃດ ມີກິກໜຶ່ງມີ 1024 ເມກາໄບ ເຮົາເອົາ 1024 ມາຄູນ ຈະໄດ້ 50 ກິກ ກໍ 1024 ມາຄູນ 50 ເອົາຜົນອອກມາຈະໄດ້ເທົ່ານັ້ນເນາະ. ຫຼັງຈາກ format ແລ້ວ ກົດ next ໄປເລີຍ. ຮອດຂັ້ນຕອນນີ້ ຂັ້ນຕອນນີ້ແມ່ນ installing Windows Setup ຄືກວດສອບ ຫຼືວ່າລ້າງຂໍ້ມູນຂະຫຍະເກົ່າ ຂໍ້ມູນໃນຄອມພິວເຕີເຮົາ ຂໍ້ມູນໃນຊ່ອງ C ຫຼືວ່າລ້າງ Windows ລ້າງອອກເບິດ ເພື່ອເຮົາຈະລົງໃໝ່. ໃນໜ້າຕ່າງນີ້ຈະໃຊ້ເວລາປະມານ 4 ນາທີເນາະ ລໍຖ້າອີກແປັບໜຶ່ງ. ບາງຄົນກໍໄປລົງຢູ່ຮ້ານ ເພາະວ່າຍ້ອນວ່າເຮົາບໍ່ເຄີຍເຮັດ ບໍ່ເຄີຍສຶກສາ ບໍ່ເຄີຍລອງເບິ່ງ. ບາງຄົນວ່າ ໂອ້ ຍາກ ຍາກ ລົງ Windows ນີ້ຍາກ ເຂົາວ່າ. ແຕ່ຈິງແລ້ວໃນການລົງ Windows ນີ້ງ່າຍທີ່ສຸດ ຖ້າເຮົາຈື່ ໜຶ່ງນີ້ແມ່ນຈື່ຊື່ USB ທີ່ເຮົາສຽບລົງໄປໃນຄອມພິວເຕີ ທີ່ວ່າເຄື່ອງເຮົາຈະບູດ ຕ້ອງຈື່ຊື່ ເພາະວ່າຊື່ເຮົາ ຊື່ USB ສຳຄັນເດ້ ຊື່ເຮົາ USB ເປັນແນວໃດ ເຮົາຕ້ອງເອົາຊື່ນັ້ນຂຶ້ນມາໜ້າ. ຖ້າວ່າເຮົາບໍ່ເຫັນ USB ເຮົາຖອດອອກໄປສຸມພູໃໝ່ ສຸມພູໃໝ່ແລ້ວກໍບູດເຄື່ອງໃໝ່ ບູດເຂົ້າມາໜ້າ BIOS ໃໝ່ USB ຕົວໜັງສືມັນຈະຂຶ້ນມາ Install Setup Installing Windows Setup Start Up ໃກ້ຈະສຳເລັດແລ້ວເນາະ. ຫຼັງຈາກທີ່ວ່າມັນປະມວນຜົນແລ້ວເບິດທັງຫ້າຢ່າງ ທັງຫ້າຂັ້ນຕອນ ທັງຫ້ານີ້ແລ້ວ ມັນຈະ refresh ໃຫ້ເຮົາ ຄົນທີ່ວ່າໄປທີ່ລົງ Windows ໃຫ້ເຮົາລົງ Windows ຜ່ານນີ້ລະ ຜ່ານນີ້ ໃຫ້ເຮົາຖອດ USB ອອກເລີຍ. ຖືວ່າເຮົາລົງຜ່ານ USB ແມ່ນໃຫ້ເຮົາຖອດອອກເລີຍ ປະມັນ restart ເອງມັນ ດຽວມັນຈະໄປໜ້າໃໝ່. ຖ້າວ່າເຮົາບໍ່ຖອດອອກ ມັນກໍຈະເຂົ້າມາໜ້າບູດຄືເກົ່າ. ສຳລັບ Windows 10 ມັນຈະເຂົ້າໜ້າບູດຄືເກົ່າ. ການລົງ Windows ເຮົາໃກ້ຈະສຳເລັດເນາະ ຖືວ່າໃຊ້ເວລາບໍ່ດົນປານໃດ. Testing Windows ຄອມມັນຈະດັບເອງ ເປີດເອງ ເຮົາບໍ່ຕ້ອງໄປຕົກໃຈ ບໍ່ຕ້ອງໄປວົນຫຍັງ. ດຽວຖ້າມັນປະມວນຜົນເອງ ມັນລໍຖ້າໃຊ້ Windows ໃໝ່ເດ້. ເຮົານັ່ງຖ້າສະບາຍໆ ນັ່ງຖ້າຫຼິ້ນ Windows 10 ເຮົາບໍ່ຕ້ອງໄປຕົກໃຈວ່າ ຄອມມັນຄືດັບເອງ ມັນດັບແລ້ວຂຶ້ນເອງ ດັບເປີດ ດັບເປີດ. ບໍ່ຕ້ອງຕົກໃຈວ່າຄອມພິວເຕີທີ່ເຮົາລົງໃໝ່ມັນປະມວນຜົນ ມັນປະມວນຜົນໃໝ່. 90 ແລ້ວ Testing Library Testing Library 90. ສຳເລັດແລ້ວເນາະ ໃນການລົງວິນໂດ 10. ການລົງນີ້ໃຊ້ເວລາຊ້າສຸດແມ່ນ 15 ນາທີເນາະ. ເຊັກເພີ່ມໄອຄອນ ເພີ່ມໄອຄອນເຂົ້າມາທີ່ໜ້າຈໍ ເພື່ອໄປຕັ້ງຄ່າເນາະ. ຄອມພິວເຕີ ເນັດເວີກ ຄອນໂທຣພາເນວ ກົດໂອເຄ. ກໍແລ້ວໄປເພີ່ມພາສາ ພາສາ ທິມ ແອັດ ແລງເກດ ເຂົ້າມາທີ່ແລງເກດ. ເວລາເຮົາຍັງບໍ່ພໍຕັ້ງ ແອັດເອົາ ແອັດນີ້ ແອັດເອົາພາສາໄທ THAI ໂອເຄ ພາສາໄທມາແລ້ວ. ເອົາໜຶ່ງເລືອກພາສາໄທ ສອງພາສາລາວ ອິນສະຕໍເລີຍ ແລ້ວມາເລືອກພາສາລາວ LAL ໂອເຄ ມາແລ້ວ. ເຫັນບໍ່? ອິນສະຕໍແລ້ວ ຈະອິນສະຕໍແລ້ວ ເອົາພາສາລາວ ແລ້ວແຕ່ຜູ້ມັກ ແຕ່ຂ້າພະເຈົ້າເລືອກພາສາລາວຂຶ້ນໜ້າ ພາສາລາວຂຶ້ນໜ້າ ພາສາລາວ ພາສາລາວ ແລ້ວພາສາໄທ ອັງກິດມັນຢູ່ນຳຫຼັງ ຈະແລ້ວ. ເຮົາເຂົ້າມາເພື່ອໃຫ້ບີບຄີບອດໄດ້ເນາະ ຄືຄີບອດພາສາຍັງບີບບໍ່ທັນໄດ້ ຫຼືວ່າກົດເຄຍກໍໄດ້ ແຕ່ວ່າເຮົາຍັງມາເລືອກ ແອັດວານຄີບອດເຊັດຕິງ ເຂົ້າທີ່ແອັດວານຄີບອດເຊັດຕິງ ກົດແອັດ ເຂົ້າມາແອັດວານ ແອັດວານເຊັງ ຄີເຊັດອັບ ມາເລືອກ ໂອເຄ ເລືອກເອົາຕົວນອນເນາະ ຕົວນອນນີ້ ຈະເລືອກແລ້ວ ໂອເຄ ໂອເຄ ສຳເລັດ ເຮົາສາມາດປ່ຽນໄດ້ ເຫັນບໍ່? ສາມາດປ່ຽນຄີບອດໄດ້ ໂດຍທີ່ເຮົາບໍ່ຕ້ອງກົດ ຫຼືວ່າຢາກໃສ່ຄີບອດກໍໄດ້ ເຮົາຢາກໃສ່ຄີບອດ ໂອເຄ ລາວ ໄທ ອັງກິດ ຖືວ່າຈົບໄປແລ້ວເນາະ ໃນການລົງວິນໂດ 10 ໃຊ້ເວລາບໍ່ດົນບໍ່ນານປານໃດ. ຖ້າວ່າທ່ານໃດມີຄອມພິວເຕີ ຫຼືວ່າຢາກລົງໃໝ່ ກໍສາມາດເຮັດເອງກໍໄດ້ເນາະ ສາມາດລົງເອງກໍໄດ້ ເບິ່ງຈາກຢູທູບກໍໄດ້ ຫຼືວ່າບໍ່ເຂົ້າໃຈກໍແຊັດມາທາງຫາຂ້າພະເຈົ້າທາງເຟສ ນີເດສະຕູດິໂອເນາະ. ຂໍຂອບໃຈ.